ສະບາຍດີເນາະ ສະບາຍດີ. ມື້ນີ້ເຮົາຊິມາບອກວິທີເຄຍພື້ນທີ່ໂທລະສັບທີ່ວ່າມັນມັກເຕັມເນາະ ຫຼືວ່າໂທລະສັບຊ້າ ຫຼິ້ນໄປດົນໆແລ້ວມັນຊ້າເນາະ ຍ້ອນວ່າມັນສະສົມຂໍ້ມູນທີ່ວ່າໄຟລ໌ເສຍ ໄຟລ໌ທີ່ເຮົາລົບຖິ້ມແລ້ວ ແຕ່ວ່າມັນຍັງມີໄຟລ໌ເສຍຢູ່ໃນໂທລະສັບຂອງພວກເຮົານັ້ນເອງເນາະ. ງ່າຍໆເລີຍເນາະ ສຳລັບໂທລະສັບລຸ້ນໃດທີ່ມັນມີປຸ່ມໂຮມ ມີປຸ່ມເປີດ ມີປຸ່ມເລັ່ງສຽງລົບສຽງເນາະ ກໍແມ່ນໃຫ້ກົດປຸ່ມເລັ່ງສຽງ ແລ້ວກໍປຸ່ມໂຮມເນາະ ປຸ່ມໂຮມ ແລ້ວກໍປຸ່ມເປີດພ້ອມກັນເນາະ. ແລ້ວສຳລັບລຸ້ນໃໝ່ເນາະ ທີ່ມັນເປັນ A10 ຂຶ້ນໄປ ບໍ່ມີປຸ່ມໂຮມເນາະ ມັນຈະຍ້າຍປຸ່ມເລັ່ງສຽງລົບສຽງມາໄວ້ຂ້າງນີ້ ແລ້ວກໍປຸ່ມເປີດເນາະ. ໃຫ້ເຮົາກົດປຸ່ມເລັ່ງສຽງກັບປຸ່ມເປີດສອງປຸ່ມເທົ່ານັ້ນເນາະ ຄ້າງໄວ້ນະ. ຕົວນີ້ເຮົາມາກົດ ອັນນີ້ມັນຈະມີສາມປຸ່ມເນາະ ເຮົາຕ້ອງກົດປຸ່ມເລັ່ງສຽງ ແລ້ວກໍປຸ່ມເປີດ ແລ້ວກໍປຸ່ມໂຮມພ້ອມກັນເນາະ. ດຽວຕ້ອງຂໍອະນຸຍາດໃຊ້ມືກົດໜ້ອຍໜຶ່ງກ່ອນເນາະ ກົດຈຶ່ງໄວ້. ນີ້ ຂຶ້ນຊຳຊຸມມາປຶບ ວາງປັບເລີຍ. ນີ້ ແລ້ວມັນຈະຂຶ້ນມາໜ້ານີ້ເນາະ ນີ້ ແລ້ວເຮົາກໍໃຊ້ປຸ່ມລົບສຽງ ປຸ່ມລົບສຽງເນາະ ກົດ ໃຊ້ມືດຽວເອົາຊະ ປຸ່ມລົບສຽງນະ ກົດລົງມາ ຕຶບ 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 ມາຫາໂຕນີ້ນະ ນີ້ ອ່ານວ່າ Wipe Clear ເນາະ Clear Partition ນີ້ເນາະ ເຮົາກົດເຂົ້າໂຕນີ້ ຢ່າໄປກົດໃສ່ໂຕນີ້ເດັດຂາດເດີ ກົດໂຕນີ້ຫ້າມເອົາເນາະ. Wipe Data Factory Reset ນີ້ ຖ້າເຮົາກົດໂຕນີ້ເນາະ ມັນຈະເຮັດໃຫ້ໂທລະສັບເຮົາຂໍ້ມູນທຸກຢ່າງຫາຍໝົດ ຄືກັບຕອນຊື້ມາໃໝ່ເລີຍເນາະ ທຸກຢ່າງຈະບໍ່ເຫຼືອເນາະ. ເຮົາຕ້ອງກົດເອົາໂຕນີ້ ກົດລົງມາປຶບ ໂຕນີ້ ຫຼັງຈາກນັ້ນລະກົດປຸ່ມໂຮ ບໍ່ແມ່ນ ຂໍອະໄພ ຫຼັງຈາກນັ້ນເຮົາກໍກົດປຸ່ມເປີດເນາະ ປຸ່ມເປີດ ກົດຕຶບບາດໜຶ່ງ ປຶບ ນີ້ ມັນຈະແລ່ນຕຶດໆໆຂຶ້ນມາ. ບາງລຸ້ນກໍຈະແລ່ນຊ້າກວ່ານີ້ ແຕ່ວ່າໂຕນີ້ຂໍ້ມູນເຮົາເຄີຍລ້າງແລ້ວ ມັນຈະໄວ ແນວນີ້ມັນຈະບໍ່ຫຼາຍເນາະ. ມາລ້າງມັນກໍຂຶ້ນມາຢູ່ທີ່ເທິງສຸດ Reboot System Now ມັນບອກໃຫ້ເຮົາວ່າ ຣີບູດເຄື່ອງໃໝ່ດຽວນີ້ເນາະ. ເຮົາກໍກົດປຸ່ມເປີດອີກເທື່ອໜຶ່ງເນາະ ກົດປຸ່ມເປີດອີກເທື່ອໜຶ່ງ ຕຶບ ກົດແລ້ວບໍ່? ຍັງລະ ກົດໃຊ້ມືດຽວເນາະ ຕ້ອງກົດອີກຕື່ມກ່ອນ ຕຶບ ນີ້ ໂທລະສັບຈະທຳການຣີສະຕາດເຄື່ອງຂຶ້ນມາເນາະ. ແລ້ວຕ້ອງເຂົ້າໄປ ແລ້ວເຮົາກໍເຂົ້າໄປເບິ່ງວ່າຄວາມຈຳເຮົາຕອນທີ່ມື້ກີ້ມັນທວງມາເຕັມ ແລ້ວໂທລະສັບເຮົາມັນຊ້າ. ຫຼັງຈາກເຮົາເຮັດອັນນີ້ແລ້ວ ເຂົ້າໄປເບິ່ງໜ່ວຍຄວາມຈຳເຮົາວ່າໜ່ວຍຄວາມຈຳເຮົາຈະເພີ່ມຂຶ້ນຫຼາຍສ່ຳໃດເນາະ. ມັນກໍແລ້ວແຕ່ເນາະ ບາງລຸ້ນມັນກໍຂຶ້ນໄປໄດ້ເປັນກິກເນາະ ບາງລຸ້ນກໍຂຶ້ນໄປເກືອບກິກເນາະ. ອັນນີ້ພຽງເທົ່ານີ້ໂທລະສັບເຮົາກໍຈະໄວຂຶ້ນແລ້ວເນາະ. ຂໍຝາກທຸກທ່ານກົດໄລ ກົດແຊ ແລ້ວກໍກົດຕິດຕາມຢູທູບໃຫ້ເດີເນາະ. ເຮົາຈະມີເຄັດລັບດີໆແບບນີ້ເນາະ ມາໃຫ້ເບິ່ງຫຼາຍໆ ບໍ່ວ່າຈະເປັນໂທລະສັບຊຳຊຸງ ຫຼືວ່າໄອໂຟນ ເວລາມັນຄ້າງເນາະ ຫຼິ້ນຫຍັງກໍບໍ່ໄດ້ ທັງໂທເຂົ້າໄດ້ ຮັບກໍບໍ່ໄດ້ ໜ້າຈໍຊ້ຳຮັບບໍ່ໄດ້ເລີຍ ທັງໆທີ່ໜ້າຈໍເຮົາບໍ່ໄດ້ເພ ເຮົາໃຊ້ຢູ່ປົກກະຕິ ແລ້ວຫຼິ້ນໄປຫຼິ້ນໄປມັນຄ້າງກຶກເລີຍ ເຮັດຫຍັງກໍບໍ່ໄດ້. ຊິປິດເຄື່ອງກໍບໍ່ໄດ້ ເພາະວ່າຊິປິດເຄື່ອງ ມັນບອກໃຫ້ກົດປິດເຄື່ອງຢູ່ນີ້ ກົດບໍ່ໄດ້ ສົມມຸດວ່າແລ້ວມັນຊ້ຳຮັບບໍ່ໄດ້ເດ້ ມັນຄ້າງເນາະ. ໄອໂຟນຄືກັນ ແລ້ວເຮົາຈະເຮັດວິທີໃດ ເຮັດໃຫ້ມັນປິດເຄື່ອງ ແລ້ວກໍຣີສະຕາດຂຶ້ນມາໃໝ່ໄດ້. ແລ້ວກໍມີອີກຫຼາຍໆຢ່າງເນາະ ເວລາເຮົາລືມລະຫັດໜ້າຈໍເນາະ ເຮົາຊິເຮັດຈັ່ງໃດ ເພື່ອວ່າຈະລ້າງຂໍ້ມູນໜ້າຈໍເນາະ ລ້າງລະຫັດໜ້າຈໍໄດ້ຈັ່ງຊີ້ເນາະ. ສຳລັບທ່ານໃດກໍອາດຈະຮູ້ໄປແລ້ວ ຫຼາຍທ່ານກໍອາດຈະຮູ້ໄປແລ້ວເນາະ ວ່າເຮັດຈັ່ງໃດວິທີພວກນີ້, ແຕ່ວ່າກໍເຊື່ອວ່າມີຫຼາຍຄົນທີ່ຍັງບໍ່ທັນຮູ້ເນາະ. ສະນັ້ນກະໃຜທີ່ບໍ່ທັນຮູ້ກະຫວັງວ່າຄົງຈະເປັນປະໂຫຍດຫຼາຍໆເນາະ. ກະຝາກກົດໄລກົດແຊໃຫ້ແດ່ເດີເນາະ ແລ້ວກໍຢ່າລືມຕິດຕາມ ກົດຕິດຕາມພ້ອມເນາະ ເພື່ອຈະໄດ້ຊົມຄລິບວິດີໂອຕໍ່ໆໄປເນາະ. ຈະມີເຄັດລັບຫຼາຍໆທີ່ວ່າກ່ຽວກັບເລື່ອງໂທລະສັບ ເພາະວ່າຂ້າພະເຈົ້າເປີດຮ້ານໂທລະສັບມາກະຮູ້ຈຸດ ຫຼາຍໆຈຸດທີ່ວ່າຫຼາຍຄົນຮູ້ ຫຼາຍໆຄົນກໍຍັງບໍ່ທັນຮູ້ເນາະ. ສຳລັບຄລິບນີ້ຈົບພຽງເທົ່ານີ້ກ່ອນເດີເນາະ. ຕ້ອງຂໍກ່າວຄຳວ່າຂອບໃຈຫຼາຍໆ ສຳລັບຜູ້ທີ່ກົດໄລກົດຕິດຕາມ ຂອບໃຈຫຼາຍໆເດີເນາະ.